ໃນຕອນເຊົ້າວັນທີ 25 ພຶດສະພາ 2026 ນີ້ ຢູ່ທີ່ສູນການຮຽນຮູ້ຊຸມຊົນບ້ານບົວວຽງຄຳ ໄດ້ຈັດພິທີເປີດຝຶກອົບຮົມສ້າງຄວາມເຂັ້ມແຂງການສຶກສາຂອງພົນລະເມືອງໂລກຂຶ້ນ, ໂດຍໃຫ້ກຽດເປັນປະທານຮ່ວມຂອງທ່ານ ກຽງໄກ ອຸ່ນມະນີ ຮອງຜູ້ອຳນວຍການສູນການສຶກສາເພື່ອພັດທະນາຊຸມຊົນຂົງເຂດອາຊີຕາເວັນອອກສຽງໃຕ້, ທ່ານນາງ ທົງສະກຸນ ແກ້ວດວງເດດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະຄູຝຶກຮັບຜິດຊອບການຈັດຝຶກອົບຮົມຈາກສູນພັດທະນາການສຶກສານອກໂຮງຮຽນ, ເລຂາພັກບ້ານ ຕະຫຼອດຮອດຕາງໜ້າຊາວໜຸ່ມ, ແມ່ຍິງບ້ານ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນການຈັດຝຶກອົບຮົມໃນຄັ້ງນີ້, ວິທະຍາກອນທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ ໄດ້ນຳສະເໜີລາຍງານບົດຮຽນທີ່ສຳຄັນໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຊາບ ເປັນຕົ້ນແມ່ນ ຄວາມຮູ້ພື້ນຖານກ່ຽວກັບການສຶກສາພົນລະເມືອງໂລກ, ການວິເຄາະບັນຫາໃນຊຸມຊົນທາງດ້ານສິ່ງແວດລ້ອມ, ເສດຖະກິດ, ສັງຄົມ ແລະ ບາງບົດຮຽນທີ່ຕິດພັນກັບວຽກງານອີກຈຳນວນໜຶ່ງ. ການສຶກສາພົນລະເມືອງໂລກ ແມ່ນມີເປົ້າໝາຍສົ່ງເສີມຜູ້ຮຽນຮູ້ໃຫ້ມີບົດບາດທີ່ຫ້າວຫັນ, ແນໃສ່ສ້າງຄວາມຮູ້ຄວາມສາມາດໃຫ້ແກ່ຊຸມຊົນໃນລະດັບທ້ອງຖິ່ນ ແລະ ພັດທະນາກ້າວຂຶ້ນໃນອະນາຄົດ. ການສຶກສາພົນລະເມືອງໂລກ ແມ່ນນຳໃຊ້ທັດສະນະການຮຽນຮູ້ຕະຫຼອດຊີວິດ, ເລີ່ມຕົ້ນຈາກໄວເດັກນ້ອຍ ແລະ ສືບຕໍ່ຜ່ານທຸກລະດັບການສຶກສາ ແລະ ເຂົ້າສູ່ໄວຜູ້ໃຫຍ່, ເຊິ່ງຮຽກຮ້ອງວິທີການໃນລະບົບ ແລະ ນອກລະບົບ, ການສອດແຊກໃນຫຼັກສູດ ແລະ ນອກຫຼັກສູດ, ຮຽນເພື່ອຮູ້, ເພື່ອເຂົ້າໃຈ, ເພື່ອຄົ້ນຄິດແບບວິເຄາະຕໍ່ບັນຫາລະດັບທ້ອງຖິ່ນ, ລະດັບຊາດ ແລະ ລະດັບໂລກ, ເພື່ອເຊື່ອມຕໍ່ກັນ ແລະ ຄວາມເປັນເອກະລາດໃນລະດັບສາກົນຂອງບັນດາປະເທດ ແລະ ປະຊາກອນຕ່າງໆ, ເພື່ອໃຫ້ມີຄວາມຮູ້ສຶກຂອງຄວາມເປັນມະນຸດ, ແບ່ງປັນຄຸນຄ່າ ແລະ ຄວາມຮັບຜິດຊອບ, ຄວາມເຫັນໃຈຄົນອື່ນ, ຄວາມສາມັກຄີ ແລະ ຄວາມເຄົາລົບຕໍ່ຄວາມແຕກຕ່າງ ແລະ ຄວາມຫຼາກຫຼາຍ, ສ້າງຂີດຄວາມສາມາດດ້ານການສຶກສາພົນລະເມືອງໂລກ.